ພີ່ນ້ອງ ລໍຕອນນີ້ເປັນໄປບໍ່ໄດ້. ພີ່ນ້ອງ ເຮືອນຊານບ້ານຊ່ອງພີ່ນ້ອງ ເຮືອນກະຕູບ ເຮືອນຫຍັງຈັ່ງຊີ້ພີ່ນ້ອງ ວ່າເຂົາເຈົ້າໄປຢູ່ຈັ່ງໃດພີ່ນ້ອງ. ບໍ່ຮູ້ວ່າຍາມຝົນຕົກມັນຊິເປັນຈັ່ງໃດ ມັນຊິຮົ່ວ ຫຼືວ່າມັນຊິເປັນຈັ່ງໃດ ເຮືອນກະຕູບ ຫຼືວ່າເຮືອນມຸງຫຍ້າຄາພີ່ນ້ອງ ກະໜ້າຈະລຳບາກພີ່ນ້ອງ ເວລາຝົນຕົກພີ່ນ້ອງ ຟ້າຮ້ອງຝົນຕົກພີ່ນ້ອງ. ໂອ້ ເຮືອນມຸງສັງກະສີກໍໜ້າຈະດີ ແຕ່ວ່າເຮືອນມຸງຫຍ້າຄາ. ກາບສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຄົນເດີ ຂ້າພະເຈົ້າເອງຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ອີກແລ້ວພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກະໄດ້ມາເກັບພາບບັນຍາກາດການເດີນທາງພີ່ນ້ອງເອີຍ ໃຫ້ພີ່ໃຫ້ນ້ອງໄດ້ມາຕິດຕາມຮັບຊົມພີ່ນ້ອງເອີຍ. ມື້ນີ້ມີຝົນຕົກພີ່ນ້ອງເອີຍ ມາເບິ່ງຝູງງົວຄວາຍພີ່ນ້ອງເອີຍ ຢືນຫຍ້າກິນຍິງຕາມໄຮ່ນາພີ່ນ້ອງເອີຍ ກຳລັງອອກອອກອອກແລງພີ່ນ້ອງເອີຍ. ທີ່ໄດ້ຮັບຊົມເອີຍ ພາບບັນຍາກາດບ້ານເຮົາພີ່ນ້ອງເອີຍ ນີ້ຮອດຍາມລະດູຝົນແລ້ວພີ່ນ້ອງເອີຍ ເສັ້ນທາງເດີນເບິ່ງພີ່ນ້ອງເອີຍ ຮອດຍາມລະດູແລ້ງພີ່ນ້ອງເອີຍ ລະດູແລ້ງກະ ເສັ້ນທາງກະມີຝຸ່ນຂີ້ໄງ່ພີ່ນ້ອງເອີຍ ແຕ່ວ່າເຮົາເຂົ້າສູ່ລະດູຝົນພີ່ນ້ອງເອີຍ ເສັ້ນທາງກະເລີ່ມຂີ້ບວກຂີ້ຕົມພີ່ນ້ອງເອີຍ ເລີ່ມມີນ້ຳມີຂີ້ຕົມ ເຮືອນຄືເກົ່າພີ່ນ້ອງເອີຍ ບໍ່ລາວພີ່ນ້ອງເອີຍ. ອັນນີ້ແມ່ນຈະເປັນພາບບັນຍາກາດຢູ່ເຂດໝູ່ບ້ານບ້ານໂນນເດີພີ່ນ້ອງເອີຍ ພາບບັນຍາກາດບ້ານໂນນ ເສັ້ນທາງເສັ້ນນີ້ກະເຂົ້າສູ່ເຂດໝູ່ບ້ານ ຫຼາຍໝູ່ບ້ານຕ່າງໆ ພີ່ນ້ອງເອີຍ ໃນເຂດນັ້ນ ໃນເຂດທ່າ ໃນເຂດເຈົ້າໄປຫາໃສ່ບ້ານຂອງຫຼາຍເລີຍ ເປັນທີ່ກຳລັງພັດທະນາເລີຍ ທາງແບບນີ້ກຳລັງເດີນ ເຂົາເຈົ້າເຮັດທາງເຮັດມາ ແຕ່ວ່າ ຂໍລະມັດລະວັງໃນການເດີນທາງ ຫຼືວ່າໃນການຂັບຂີ່ພາຫະນະ ໂດຍການມີຄວາມ ຕະຫຼອດເສັ້ນທາງເລີຍພີ່ນ້ອງເອີຍ ກະບອກວ່າຄືຊິມີຝົນຕົກ ແຕ່ຄືນີ້ກະຍັງຕົກເລີຍພີ່ນ້ອງເອີຍ ເຮົາໄປເລີຍມາ ແຫ່ງຝົນເລີຍພີ່ນ້ອງເອີຍ ກະອອກມາທຳງານຄືເກົ່າພີ່ນ້ອງເອີຍ ກະເດີນທາງທາງເສັ້ນ ຖືວ່າບໍ່ທຳມະດາເດ້ພີ່ນ້ອງເອີຍ. ເສັ້ນທາງອັນຕະລາຍແຮງພີ່ນ້ອງເອີຍ ບໍ່ຮູ້ວ່ານ້ອຍບ່າວລາວໃຕ້ຈະໄດ້ເດີນທາງລອດຫຼືບໍ່ພີ່ນ້ອງ. ຂີ່ໄວຢ້ານມັນລົ້ມພີ່ນ້ອງເອີຍ ຢ້ານບໍ່ໄຫວ ທ່ານກ້ອງເອີຍ. ໂອ້ ພີ່ນ້ອງເອີຍ ອັນຕະລາຍແຮງພີ່ນ້ອງ. ລອດບໍ່ພີ່ນ້ອງເອີຍ. ຖ້າວ່າເປັນທາງຂຶ້ນຄ່ອຍລົງຄ່ອຍນີ້ ກະວ່າບໍ່ລອດແຫຼະທ່ານຜູ້ຊົມເອີຍ. ພຸ້ນ ເບິ່ງຕີນເຮົາພີ່ນ້ອງເອີຍ ຕົມເຕັມເລີຍພີ່ນ້ອງເອີຍ. ຂີ່ບາງຢ່າງນີ້ເກືອບລົ້ມພີ່ນ້ອງເອີຍ. ໂອ້ ຖ້າວ່າຕົກແຮງກວ່ານີ້ ຖ້າວ່າລົດທ່ຽວຫຼາຍກວ່ານີ້ ຄືຊິໄປບໍ່ລອດທ່ານຜູ້ຊົມ. ມັນມືດເດ້ພີ່ນ້ອງ. ສ່ຳນີ້ຍັງບໍ່ແຮງພີ່ນ້ອງເອີຍ ຍັງຊິບໍ່ລອດທ່ານຜູ້ຊົມເອີຍ. ມາຮອດນີ້ກໍຍັງໄຄແດ່ໜ້ອຍໜຶ່ງພີ່ນ້ອງເອີຍ ກໍບໍ່ອັນນີ້ປານໃດພີ່ນ້ອງເອີຍ. ທີ່ຜ່ານມາວ່າຢ່ານີ້ກໍຖືວ່າ ໂອ້ ພີ່ນ້ອງເອີຍ ອັນຕະລາຍແຮງທ່ານຜູ້ຊົມເອີຍ ອັນຕະລາຍແຮງສຳລັບເສັ້ນທາງເສັ້ນນີ້ທ່ານຜູ້ຊົມເອີຍ. ຖ້າວ່າເຮົາຂີ່ລົດບໍ່ລະມັດລະວັງພີ່ນ້ອງເອີຍ ຂີ່ໄປກໍຖືວ່າບໍ່ລອດພີ່ນ້ອງ ລົ້ມພີ່ນ້ອງເອີຍ. ຕອນນີ້ກໍຍັງມີຝົນປ່ອຍເລີຍພີ່ນ້ອງເອີຍ ຝົນປ່ອຍເລີຍ ຕົກລົງມາເລີຍພີ່ນ້ອງເອີຍ. ບໍ່ຮູ້ວ່າຊິຕົກຮອດໃສແຫຼະມື້ນີ້ທ່ານຜູ້ຊົມເອີຍ. ຂະໜາດວ່າຕົກດົນໆຕົກເທື່ອໄດ໋ພີ່ນ້ອງເອີຍ ຖ້າວ່າຕົກປະຈຳເສັ້ນທາງເສັ້ນນີ້ກໍຖືວ່າອັນຕະລາຍແຮງໃນການເດີນທາງ ໃນການສັນຈອນໄປມາພີ່ນ້ອງເອີຍ ກໍຄ່ອນຂ້າງວ່າຫຍຸ້ງຍາກລຳບາກພໍສົມຄວນພີ່ນ້ອງເອີຍ. ກະເລີ່ມຊຸ່ມເຢັນແລ້ວພີ່ນ້ອງເອີຍ ເລີ່ມຊຸ່ມເຢັນແລ້ວພີ່ນ້ອງ ກ້າວເຂົ້າສູ່ເຂດລະດູຝົນທ່ານຜູ້ຊົມເອີຍ. ກະຮູ້ສຶກວ່າຕົ້ນໄມ້ໃບຫຍ້າຂຽວຂະຈີຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ ກໍເລີ່ມຂຶ້ນພີ່ນ້ອງເອີຍ ແລ້ວກະຜັກໜໍ່ໄມ້ຕ່າງໆ ພີ່ນ້ອງເອີຍ ກໍເລີ່ມແຕກໜໍ່ຈໍທ່ານຜູ້ຊົມເອີຍ. ກະມີການສ້າງບ້ານຊ່ອງ ເຂດນີ້ກໍຄືວ່າ ຍັງບໍ່ທັນມາສ້າງແຫຼະພີ່ນ້ອງເອີຍ ກໍຄືເຫັນທ່ານຜູ້ຊົມເອີຍ ກຳລັງເລີ່ມການກໍ່ສ້າງທ່ານຜູ້ຊົມ ກໍຍັງບໍ່ທັນໄດ້ສຳເລັດເທື່ອພີ່ນ້ອງເອີຍ. ກະເພາະວ່າເປັນເຂດທີ່ພັດທະນາໃໝ່ໆ ພີ່ນ້ອງເອີຍ ກະມີການສ້າງເສັ້ນທາງໃໝ່ໆ ພີ່ນ້ອງເອີຍ ກະໄປມາກະ ແຕ່ວ່າຊ່ວງນັ້ນ ຊ່ວງກ່ອນກະເລີ່ມເຂົ້າໄປມາກະບໍ່ຄ່ອຍສະດວກສະບາຍ ດຽວນີ້ເຂົາເຈົ້າມາປົວມາແປງໃໝ່ພີ່ນ້ອງເອີຍ ແຕ່ກະຮອດຍາມຝົນພີ່ນ້ອງ ກະຍັງລຳບາກຄືເກົ່າພີ່ນ້ອງເອີຍ. ຍາມແລ້ງພີ່ນ້ອງເອີຍ ຍາມແລ້ງກະມີຊ່ວງຝົນບໍ່ຕົກພີ່ນ້ອງເອີຍ ກະມີຂີ້ຝຸ່ນຂີ້ໄງ່ພີ່ນ້ອງເອີຍ ເຕັມ ລົດໃຫຍ່ຂີ່ກາຍພີ່ນ້ອງເອີຍ. ຕີນນ້ອຍບ່າວລາວໃຕ້ພີ່ນ້ອງເອີຍ ໂອ້ຍ ພີ່ນ້ອງ ບໍ່ເປັນຕາເບິ່ງພີ່ນ້ອງ ມີແຕ່ຂີ້ຕົມເຕັມເລີຍ ຢ້ານແຮງພີ່ນ້ອງເອີຍ. ນີ້ແຫຼະຕີນພີ່ນ້ອງເອີຍ ພຸ້ນ ສົ້ງໃໝ່ໆ ເປື້ອນເບິດພີ່ນ້ອງ ຕີນຕົມພີ່ນ້ອງເອີຍ ເຮັດໃຫ້ລົດ ສະພາບລົດພີ່ນ້ອງ ນີ້ ບໍ່ເປັນຕາເບິ່ງເລີຍພີ່ນ້ອງເອີຍ. ໄປຕໍ່ພີ່ນ້ອງ ສະພາບທ້ອງຟ້າອາກາດກະເລີ່ມແຈ້ງແດ່ຈັກໜ້ອຍພີ່ນ້ອງເອີຍ. ພຸ້ນແຫຼະພີ່ນ້ອງເອີຍ ທາງນີ້ກະມີແບບວ່າທົ່ງໄຮ່ທົ່ງນາ ເຂົາເຈົ້າໄດ້ມາຢູ່ມາອາໄສຢູ່ໄຮ່ຢູ່ນາຕະຫຼອດເລີຍ ເປັນແຕ່ກະມີເຮືອນຊານບ້ານຊ່ອງຂອງພໍ່ແມ່ພີ່ນ້ອງ ເຂດນີ້ກະຫຼາຍຫຼັງຄາເຮືອນພໍສົມຄວນ ທ່ານຜູ້ຊົມ. ານພີ່ນ້ອງ. ບາງຄົນເຂົາເຈົ້າກໍບໍ່ມັກຢູ່ບ້ານຢູ່ເມືອງພີ່ນ້ອງເອີຍ ແບບວ່າບໍ່ມັກ ແບບວ່າຢູ່ມີການຄົນແຊວຫັ້ນນະພີ່ນ້ອງເອີຍ ຕ່າງຄົນຕ່າງກັນໄປ ກໍເຂົາເຈົ້າກໍຢູ່ນອກຂອງງານພີ່ນ້ອງເອີຍ ກໍມັກແບບວ່າ ແບບວ່າມັກສະຫງົບວ່າຊັ້ນຊະພີ່ນ້ອງເອີຍ. ເຂົາເຈົ້າກໍເລີຍມາຢູ່ມາອາໄສຢູ່ໄຮ່ຢູ່ນາ ສະດວກສະບາຍພໍສົມຄວນຄືກັນພີ່ນ້ອງເອີຍ. ໃນການລ້ຽງເປັດລ້ຽງໄກ່ຕ່າງໆ ຕ່າງໆ ພີ່ນ້ອງ. ສຳລັບເສັ້ນທາງກະຍັງເປື້ອນຄືເກົ່າເດີພີ່ນ້ອງເອີຍ ເສັ້ນທາງກະຍັງເປື້ອນເປິຄືເກົ່າພີ່ນ້ອງເອີຍ ກະຫຍຸ້ງຍາກລຳບາກຄືເກົ່າພີ່ນ້ອງເອີຍ. ແຕ່ຕະຫຼອດຮອດສຸດເສັ້ນທາງທີ່ເຂົາເຈົ້າໄດ້ສ້າງໃໝ່ນີ້ແຫຼະພີ່ນ້ອງເອີຍ ກະຊິໄປເບິ່ງສຸດເສັ້ນທາງ ສ້ອມແປງມາໃໝ່ໆ. ກະຕອນນີ້ໃກ້ຊິຮອດ 7 ໂມງແລ້ວ ໃກ້ຊິຮອດ 7 ໂມງແລ້ວ ກະແສງຕາເວັນ ຫຼືວ່າດວງອາທິດເປັນ ບາງຄົນເຂົາເຈົ້າກໍບໍ່ທົນທານກັບສະພາບອາກາດດັ່ງກ່າວ. ຍັງຢ້ານພີ່ນ້ອງ. ລໍຕົ້ນນີ້ເປັນຕົ້ນບໍ່ໄດ້. ຈົນໄດ້ເອົາລົດພີ່ນ້ອງເອີຍ ແກ່ເອົາພີ່ນ້ອງ. ເສຍດາຍເນາະ ບ່າວລາວໄຕ້ມາບໍ່ທັນພີ່ນ້ອງເອີຍ ຖ້າວ່າມາທັນກະຊິໄດ້ຖ່າຍໃຫ້ພີ່ໃຫ້ນ້ອງ ຕອນເພິ່ນໄດ້ເອົາລົດຈົກແກ່ມາບໍ່ໄດ້ ບ່ອນນັ້ນມັນມື່ນນະພີ່ນ້ອງເອີຍ ມັນມື່ນ ກະຕ້ອງໄດ້ເອົາລົດໃຫຍ່ມາວິນມາແກ່ເລີຍພີ່ນ້ອງ. ລົດໃຫຍ່ຕ່າງໆ ແລ້ວກະຄືຊິບໍ່ສາມາດໄປໄດ້ແລ້ວພີ່ນ້ອງ ລົດເກຍຕ່ຳ ເພາະວ່າໜ້າດິນມັນບໍ່ແຫ້ງພີ່ນ້ອງເອີຍ. ເພາະວ່າບ່ອນນັ້ນເປັນເສັ້ນທາງທີ່ເຂົາເຈົ້າກຳລັງໄດ້ສ້ອມແຊມ ໄດ້ເອົາບຸຍມາໃສ່ພີ່ນ້ອງເອີຍ ເພື່ອແລ້ວແລ້ວກໍຊິໄດ້ມາປ່ອຍໃໝ່ພີ່ນ້ອງ. ກະນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງຂອງເຂົາເຈົ້າກຳລັງເລີ່ມສ້າງສາພີ່ນ້ອງເອີຍ ງາມພໍສົມຄວນເດ້ພີ່ນ້ອງເອີຍ. ໄປຫາໜຸ່ມໆມາເນາະ. ເຂົາເຈົ້າໜ້າຈະໄປຫາໜໍ່ໄມ້ ຫາຢູ່ຫາກິນແຫຼະພີ່ນ້ອງເອີຍ. ຝົນຕົກກະຊິໜໍ່ໄມ້ ໂອ້ ພວກຂອງເຕັມຕາມສົມ ກະປິດແລ້ວພີ່ນ້ອງເອີຍ. ອັນນີ້ຈະເປັນເສັ້ນທາງທີ່ເຮົາຈະໄດ້ກ້າວເຂົ້າສູ່ເຂດໝູ່ບ້ານດອນງິ້ວເດີພີ່ນ້ອງເອີຍ. ສຳລັບເຂດໝູ່ບ້ານ ໂອ້ຍ ສິ້ນສຸດແລ້ວພີ່ນ້ອງເອີຍ. ເຮົາມາເບິ່ງພາບບັນຍາກາດພາຍໃນໝູ່ບ້ານຂອງເຂົາເຈົ້າພີ່ນ້ອງເອີຍ. ຮືອນມຸງຫຍ້າຄາ ພີ່ນ້ອງເອີຍ ກະລຳບາກ ກະເພາະວ່ານ້ອຍວ່າລາວໃຕ້ກະເຄີຍຜ່ານຄືກັນ ພີ່ນ້ອງ ຈຸດນີ້ ພີ່ນ້ອງ. ແຕ່ກ່ອນເຮືອນນ້ອຍວ່າລາວໃຕ້ກະມຸງສັງກະມຸງຫຍ້າຄາ ພີ່ນ້ອງເອີຍ ກະມີຝົນ ກະຝົນຮົ່ວ ພີ່ນ້ອງເອີຍ. ເມື່ອຝົນຕົກມັນກະຮົ່ວ ມັນກະ ນ້ຳມັນກະຢອດລົງໃສ່ ກະນອນກະຫາບ່ອນມັນບໍ່ປຽກ ມັນບໍ່ຍ້ອຍຫັ້ນແຫຼະ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ລົດຈຳພວກນີ້ໜ້າຈະບໍ່ໄດ້ ພີ່ນ້ອງເອີຍ. ຍັງເປື້ອນຄືເກົ່າ ພີ່ນ້ອງເອີຍ. ຝົນຕົກໜັກຫຼາຍຈຸດຫຼາຍບ່ອນພໍສົມຄວນ ພີ່ນ້ອງເອີຍ. ມື້ນີ້ ພີ່ນ້ອງ ກະຮອດຈຸດນີ້ກະຍັງມີຝົນຕົກຢູ່ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ສຳລັບຄລິບນີ້ກະຊິໄດ້ສິ້ນສຸດລົງພຽງເທົ່ານີ້ເດີ ພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ FC ເໝິດທຸກຄົນ ພີ່ນ້ອງເອີຍ ທີ່ຕິດຕາມຮັບຊົມຄລິບຊ່ອງນ້ອຍບ່າວລາວໃຕ້ ພີ່ນ້ອງເອີຍ ແຕ່ຕົ້ນຈົນຈົບ ພີ່ນ້ອງເອີຍ. ຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງເດີຄັບ ພີ່ນ້ອງເອີຍ. ອາຍຸໝັ້ນຂວັນຍືນເໝິດທຸກຄົນ ພີ່ນ້ອງ.